ກາບສະຫວັດດີເຈົ້າ ພໍ່ແມ່ພີ່ນ້ອງຕຳບົນບ້ານກາງ ທີ່ຮັກ ແລະ ເຄົາລົບທຸກທ່ານ. ວັນນີ້ສຽງຕາມສາຍຈາກເທດສະບານຕຳບົນບ້ານກາງ ກໍໄດ້ມາສົ່ງກະຈາຍສຽງໃນເຊົ້າວັນສຸກທີ 26 ເດືອນທັນວາຄົມ ປີພຸດທະສັກກະລາດ 2568. ວັນນີ້ຕົງກັບຂຶ້ນ 7 ຄ່ຳ ເດືອນ 4 ເໜືອນະເຈົ້າ. ແຕ່ວ່າກໍໄດ້ມີການລາຍງານແຈ້ງເດືອນທາງຈັນທະລະຄະຕິນະເຈົ້າ ຜິດໄປໜ້ອຍນະເຈົ້າ, ກໍຕ້ອງຂໍສຸມາອະໄພ ແລ້ວກໍຕ້ອງຂໍຂອບພະຄຸນສຳລັບພໍ່ແມ່ພີ່ນ້ອງນະເຈົ້າ ທີ່ໄດ້ຕິດຕາມ ແລ້ວກໍແຈ້ງຂໍ້ມູນກັນເຂົ້າມານະເຈົ້າ. ສຳລັບວັນນີ້ກໍມີຂ່າວສານມາອູ້ຈາກັນ ທັງຈາກຂອງເທດສະບານຕຳບົນບ້ານກາງ ແລະ ຂ່າວສານຈາກໜ່ວຍງານລາຊະການອື່ນກັນເໝືອນເຊັ່ນເຄີຍນະເຈົ້າ. ຂ່າວແລກຂອງເຮົາໃນວັນນີ້ກໍເປັນຂ່າວຈາກກອງສະຫວັດດີການສັງຄົມ ແຈ້ງປະຊາສຳພັນການຢືນຢັນສິດທິຮັບເງິນເບ້ຍຍັງຊີບຜູ້ສູງອາຍຸ ປະຈຳປີງົບປະມານ 2570. ຕາມລະບຽບກະຊວງມະຫາດໄທ ວ່າດ້ວຍຫຼັກເກນການຈ່າຍເງິນເບ້ຍຍັງຊີບຂອງຜູ້ສູງອາຍຸນະເຈົ້າ, ເຊິ່ງກໍໄດ້ມີການແຈ້ງປະຊາສຳພັນໃນເລື່ອງຂອງການໃຫ້ຜູ້ທີ່ມີສິດມາຢືນຢັນໃນເລື່ອງຂອງການຮັບເງິນເບ້ຍຍັງຊີບໃນປີໜ້ານະເຈົ້າ, ກໍຄືປີພຸດທະສັກກະລາດ 2570. ເພື່ອໃຫ້ຜູ້ສູງອາຍຸລາຍໃໝ່ ທີ່ທ່ານຍັງບໍ່ເຄີຍລົງທະບຽນມາກ່ອນນະເຈົ້າ, ເຊິ່ງເປັນຜູ້ສູງອາຍຸທີ່ມີອາຍຸຄົບ 60 ປີບໍລິບູນແລ້ວ, ແລ້ວກໍຜູ້ສູງອາຍຸທີ່ຈະມີອາຍຸຄົບ 60 ປີບໍລິບູນໃນປີງົບປະມານໜ້ານະເຈົ້າ, ກໍຄືປີງົບປະມານ 2570 ນັບເຖິງວັນທີ 1 ກັນຍາຍົນ 2570 ໝາຍເຖິງວ່າທ່ານຈະຕ້ອງເກີດກ່ອນນະເຈົ້າ, ເກີດກ່ອນວັນທີ 2 ກັນຍາຍົນ 2510 ນັ້ນເອງນະເຈົ້າ, ຫຼືຜູ້ສູງອາຍຸທີ່ຍ້າຍທະບຽນ ຫຼືຍ້າຍພູມລຳເນົາເຂົ້າມາໃນເຂດພື້ນທີ່ຕຳບົນບ້ານກາງ ແລ້ວກໍຍັງບໍ່ໄດ້ມາດຳເນີນການໃນເລື່ອງຂອງການຢືນຢັນຮັບສິດເບ້ຍຍັງຊີບຜູ້ສູງອາຍຸເທື່ອນະເຈົ້າ, ກໍສາມາດທີ່ຈະນຳເອົາເອກະສານ ແລ້ວກໍຫຼັກຖານ ເຊິ່ງກໍໄດ້ແກ່ບັດປະຈຳຕົວປະຊາຊົນ ຫຼືບັດອື່ນທີ່ອອກໂດຍໜ່ວຍງານຂອງລັດທີ່ມີຮູບຖ່າຍຈຳນວນໜຶ່ງສະບັບ, ທະບຽນບ້ານສະບັບເຈົ້າບ້ານທີ່ເປັນປັດຈຸບັນຈຳນວນໜຶ່ງສະບັບ, ສະໝຸດບັນຊີເງິນຝາກທະນາຄານກຸງໄທຂອງຜູ້ທີ່ມີສິດໜຶ່ງສະບັບນະເຈົ້າ, ຫຼືໃນກໍລະນີທີ່ໃຫ້ຜູ້ອື່ນມາຍື່ນແທນ ກໍຈະຕ້ອງມີໜັງສືມອບອຳນາດ ພ້ອມກັບສຳເນົາບັດປະຈຳຕົວປະຊາຊົນຂອງຜູ້ມອບອຳນາດ ແລ້ວກໍຜູ້ຮັບມອບມາຍື່ນໂຕຍນະເຈົ້າ. ນຳເອົາເອກະສານຫຼັກຖານດັ່ງກ່າວມາຍື່ນລົງທະບຽນຢືນຢັນເພື່ອຮັບສິດເບ້ຍຍັງຊີບຜູ້ສູງອາຍຸໄດ້ ທີ່ກອງສະຫວັດດີການສັງຄົມ ໃນວັນ ແລ້ວກໍເວລາລາຊະການນະເຈົ້າ. ມາຟັງຂ່າວຈາກກອງສາທາລະນະສຸກ ແລະ ກໍສິ່ງແວດລ້ອມກັນພ້ອງນະເຈົ້າ, ກໍແຈ້ງປະຊາສຳພັນການຢຸດປະຕິບັດງານຮັກສາຄວາມສະອາດໃນຊ່ວງຂອງເທດສະການວັນຢຸດປີໃໝ່ປະຈຳປີ 2569. ຕາມທີ່ທາງຄະນະລັດຖະມົນຕີເພິ່ນໄດ້ມີການປະກາດ ຄືລະຫວ່າງວັນທີ 31 ທັນວາຄົມ 2568 ເຖິງວັນທີ 4 ມົກກະລາຄົມ 2569 ເປັນວັນຢຸດເທດສະການວັນຂຶ້ນປີໃໝ່ປະຈຳປີ 2569 ຕິດຕໍ່ກັນຕໍ່ເນື່ອງເປັນເວລາ 5 ວັນນະເຈົ້າ, ເຊິ່ງງານຮັກສາຄວາມສະອາດກໍຖືວ່າເປັນງານບໍລິການສາທາລະນະໃນການເກັບຂົນຂະຫຍະມູນຝອຍນະເຈົ້າ ຈາກອາຄານບ້ານເຮືອນຊຸມຊົນຕ່າງໆໃນເຂດພື້ນທີ່ຕຳບົນບ້ານກາງເຮົາ ນຳໄປກຳຈັດໃຫ້ຖືກຫຼັກສຸຂາພິບານນັ້ນເອງນະເຈົ້າ. ທີ່ຜ່ານມາເຮົາກໍມີການປະຕິບັດງານເປັນປະຈຳນະເຈົ້າ, ຍົກເວັ້ນວັນອາທິດ ຫຼືວ່າວັນຢຸດນັກຂັດຕະເລີກໃນບາງຊ່ວງເທດສະການສຳຄັນເທົ່ານັ້ນນະເຈົ້າ. ເຊິ່ງໃນຊ່ວງຂອງເທດສະການວັນຂຶ້ນປີໃໝ່ປະຈຳປີ 2569 ນະເຈົ້າ, ເຮົາກໍຈະໄດ້ມີການຢຸດປະຕິບັດງານຢູ່ 2 ວັນ ເຊິ່ງເປັນວັນຢຸດພິເສດນະເຈົ້າ, ກໍຄືໃນຄືນວັນພຸດທີ 31 ທັນວາຄົມ 2568 ແລະ ຄືນວັນພະฤຫັດສະບໍດີທີ 1 ມົກກະລາຄົມ 2569 ຈະເປັນວັນຢຸດປະຕິບັດງານນະເຈົ້າ. ໃນວັນສຸກທີ 2 ມົກກະລາຄົມ ກໍຈະມາປະຕິບັດພາລະກິດ ກໍຄືທຳງານຕາມປົກກະຕິ ໃນຄືນວັນເສົາທີ 3 ມະກະລາຄົມນະເຈົ້າ. ວັນເສົາທີ 3 ມະກະລາຄົມ 2569 ເປັນວັນຢຸດປະຕິບັດງານນະເຈົ້າ ແລະ ໃນຄືນວັນອາທິດທີ 4 ມະກະລາຄົມ ກໍເປັນວັນປະຕິບັດງານຕາມປົກກະຕິນັ້ນເອງນະເຈົ້າ. ກໍເພື່ອໃຫ້ພະນັກງານຂັບລົດຂະຫຍະມູນຝອຍ ແລ້ວກໍພະນັກງານຮັກສາຄວາມສະອາດ ເພິ່ນໄດ້ທຳບຸນເນື່ອງໃນວັນສຳຄັນເທດສະການຂຶ້ນປີໃໝ່ປະຈຳປີ 2569 ແລ້ວກໍຍັງເປັນການສືບສານປະເພນີອັນດີງາມຂອງໄທໂຕຍນະເຈົ້າ. ກໍເປັນການແຈ້ງໃນເລື່ອງຂອງການຢຸດປະຕິບັດງານຮັກສາຄວາມສະອາດໃນຊ່ວງເທດສະການວັນຢຸດຂຶ້ນປີໃໝ່ 2569 ນະເຈົ້າ. ກໍຈະຢຸດໃນວັນທີ 31 ທັນວາຄົມ 2568, ວັນພະฤຫັດສະບໍດີທີ 1 ມະກະລາຄົມ 2569 ແລະ ວັນເສົາທີ 3 ມະກະລາຄົມ 2569 ນະເຈົ້າ. ກໍແຈ້ງປະຊາສຳພັນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບທົ່ວເຖິງກັນໂຕຍນະເຈົ້າ. ມາຟັງຂ່າວຈາກໜ່ວຍງານລາຊະການອື່ນກັນພ້ອງນະເຈົ້າ. ເປັນຂ່າວຈາກສູນຮຽນຮູ້ການພັດທະນາສະຕຣີ ແລະ ຄອບຄົວ ສະເຫຼີມພະກຽດ 72 ພັນສາ ບໍລົມລາຊິນີນາດ ຈັງຫວັດລະປູນນະເຈົ້າ. ເພິ່ນກໍໄດ້ມີການເປີດຮຽນຝຶກອາຊີບ ເປັນຫຼັກສູດເບເກີຣີ 20 ວັນ ຫຼືວ່າ 120 ຊົ່ວໂມງນະເຈົ້າ. ກໍເປັນການຝຶກອາຊີບຟຣີນະເຈົ້າ ຂອງສູນສະຕຣີ 72 ພັນສາລະປູນ ເປີດຮຽນວັນທີ 12 ມະກະລາຄົມ ເຖິງວັນທີ 6 ກຸມພາພັນ 2569 ນະເຈົ້າ. ແລ້ວກໍເປີດຮັບສະໝັກລະຫວ່າງວັນທີ 1 ເຖິງ 30 ທັນວາຄົມນະເຈົ້າ, 1 ເຖິງ 30 ທັນວາຄົມ 2568 ເຊິ່ງຜູ້ທີ່ຜ່ານການຄັດເລືອກກໍຈະມີການປະກາດເຂົ້າມາລາຍງານຕົວນະເຈົ້າ, ແລ້ວກໍຈະໄດ້ຮັບຂອງສົມມະນາຄຸນ ອາທິເຊັ່ນ ຄູ່ມືນັກອົບນະເຈົ້າ ຫຼືວ່າຜ້າກັນເປື້ອນ, ກະເປົາຜ້າອະເນກປະສົງ ເປັນຕົ້ນນະເຈົ້າ. ສຳລັບທ່ານທີ່ສົນໃຈນະເຈົ້າ ຢາກຈະຮ່ວມຮຽນຝຶກອາຊີບຟຣີກ່ຽວກັບຫຼັກສູດເບເກີຣີນະເຈົ້າ, ເຊິ່ງກໍເປັນຫຼັກສູດໄລຍະສັ້ນ ຮຽນພຽງ 20 ວັນ ຫຼືວ່າ 120 ຊົ່ວໂມງຕະອັ້ນນະເຈົ້າ, ເຊິ່ງຮັບຈຳນວນຈຳກັດ ຫຼັກສູດລະ 20 ຄົນຕໍ່ລຸ້ນເທົ່ານັ້ນນະເຈົ້າ. ດັ່ງນັ້ນ ທ່ານໃດທີ່ສົນໃຈນະເຈົ້າ ຢາກຈະຮ່ວມຝຶກອາຊີບ ຫຼືຢາກຈະສອບຖາມຂໍ້ມູນລາຍລະອຽດຕ່າງໆນະເຈົ້າ, ຕິດຕໍ່ມາໄດ້ທີ່ສູນຮຽນຮູ້ການພັດທະນາສະຕຣີ ແລະ ຄອບຄົວ ສະເຫຼີມພະກຽດ 72 ພັນສາ ບໍລົມລາຊິນີນາດ ຈັງຫວັດລະປູນນະເຈົ້າ. ຕິດຕໍ່ໄດ້ທີ່ກຸ່ມສົ່ງເສີມການຮຽນຮູ້ ແລະ ພັດທະນາອາຊີບ ໝາຍເລກໂທລະສັບ 053 092 420, 053 092 420 ຕໍ່ 24 ໃນວັນ ແລ້ວກໍເວລາລາຊະການນະເຈົ້າ. ມາຟັງແຖມຂ່າວໜຶ່ງກັນພ້ອງນະເຈົ້າ, ກໍເປັນຂ່າວແຈ້ງປະຊາສຳພັນ ສຳລັບວິທີການລົງທະບຽນເລືອກຕັ້ງລ່ວງໜ້າປີ 2569 ນະເຈົ້າ. ກໍສຳລັບທ່ານທີ່ບໍ່ສະດວກໄປໃຊ້ສິດໃນວັນເລືອກຕັ້ງຈິງນະເຈົ້າ ຫຼືວ່າອາດຈະຕິດພາລະກິດຈຳເປັນນະເຈົ້າ, ກໍສາມາດທີ່ຈະລົງທະບຽນຂໍໃຊ້ສິດລ່ວງໜ້າ ທັງໃນເຂດ ນອກເຂດ ຫຼືວ່ານອກລາຊະອານາຈັກກໍໄດ້ນະເຈົ້າ. ສຳລັບວັນສຳຄັນສຳລັບການເລືອກຕັ້ງໃນປີ 2569 ກໍກຳນົດວັນແລ້ວເປັນວັນທີ 8 ກຸມພາພັນ 2569 ນະເຈົ້າ. ພຽງແຕ່ທ່ານຕຽມບັດປະຈຳຕົວປະຊາຊົນໃຫ້ພ້ອມ, ສາມາດໄປໃຊ້ສິດເລືອກຕັ້ງໄດ້ຕັ້ງແຕ່ເວລາ 8 ໂມງຈົນເຖິງ 5 ໂມງແລງນະເຈົ້າ. ສ່ວນວັນທີ່ເປີດຮັບລົງທະບຽນເລືອກຕັ້ງລ່ວງໜ້ານະເຈົ້າ, ວັນທີ່ເປີດຮັບລົງທະບຽນເລືອກຕັ້ງລ່ວງໜ້າ ສາມາດທຳໄດ້ຕັ້ງແຕ່ວັນທີ 20 ທັນວາຄົມ 2568 ເຖິງວັນທີ 5 ມະກະລາຄົມ 2569 ນະເຈົ້າ. ລົງທະບຽນເລືອກຕັ້ງລ່ວງໜ້າ 20 ທັນວາຄົມ 2568 ເຖິງ 5 ມະກະລາຄົມ 2569 ເຊິ່ງວັນເລືອກຕັ້ງລ່ວງໜ້າເນຍ ກໍຈະເປັນວັນທີ 1 ກຸມພາພັນ 2569 ນັ້ນເອງນະເຈົ້າ. ການເລືອກຕັ້ງລ່ວງໜ້າ ໃຜຜ່ອງທີ່ມີສິດລົງທະບຽນ ກໍຄືຄົນທີ່ຢູ່ໄກບ້ານ ອາດຈະພັກອາໄສ ຫຼືວ່າທຳງານຢູ່ນອກເຂດເລືອກຕັ້ງ ທີ່ຕົວເກົ່າມີຊື່ໃນທະບຽນບ້ານນະເຈົ້າ ຫຼືຄົນທີ່ຍ້າຍມາໃໝ່ ໝາຍເຖິງວ່າ ຜູ້ທີ່ເພິ່ງຍ້າຍຊື່ເຂົ້າທະບຽນບ້ານໃນເຂດປັດຈຸບັນ ໜ້ອຍກວ່າ 90 ວັນ ນັບຈົນເຖິງວັນເລືອກຕັ້ງນະເຈົ້າ. ຄົນທີ່ຢູ່ຕ່າງແດນນະເຈົ້າ ກໍຄືມີຖິ່ນທີ່ຢູ່ຢູ່ນອກລາຊະອານາຈັກນັ້ນເອງນະເຈົ້າ. ແລ້ວກໍສຳລັບເຈົ້າໜ້າທີ່ຂອງລັດທີ່ອາດຈະໄດ້ຮັບຄຳສັ່ງໃຫ້ໄປປະຕິບັດໜ້າທີ່ນອກເຂດ ຫຼືວ່າປະຕິບັດໜ້າທີ່ໃນວັນເລືອກຕັ້ງ ຈົນບໍ່ສາມາດໄປໃຊ້ສິດປົກກະຕິໄດ້, ອັນນີ້ກໍສາມາດທີ່ຈະລົງທະບຽນລ່ວງໜ້າເລືອກຕັ້ງໄດ້ນະເຈົ້າ. ສ່ວນຊ່ອງທາງໃນເລື່ອງຂອງການລົງທະບຽນເລືອກຕັ້ງລ່ວງໜ້າ ປະເພດທີໜຶ່ງເລີຍ ກໍຄືການເລືອກຕັ້ງລ່ວງໜ້ານອກເຂດ ຫຼືນອກລາຊະອານາຈັກນັ້ນເອງນະເຈົ້າ. ກຸ່ມນີ້ສາມາດລົງທະບຽນໄດ້ສີ່ຊ່ອງທາງດ້ວຍກັນນະເຈົ້າ ປະກອບໄປດ້ວຍ ໜຶ່ງ ທາງອິນເຕີເນັດ ໂດຍທ່ານເຂົ້າເວັບໄຊຂອງສຳນັກບໍລິຫານການທະບຽນນະເຈົ້າ. ວິທີທີສອງກໍຄືຜ່ານແອັບພລິເຄຊັນໄທ ID ຂອງກົມການປົກຄອງ. ວິທີທີສາມ ແອັບພລິເຄຊັນ Smart Vote ນະເຈົ້າ ແລະ ວິທີທີສີ່ກໍຄືທາງໄປລະສະນີ. ທ່ານສາມາດຈ່າໜ້າຊອງເຖິງນາຍທະບຽນອຳເພີ ຫຼືນາຍທະບຽນທ້ອງຖິ່ນ ຖືວັນປະທັບຕາເປັນສຳຄັນນະເຈົ້າ. ຍື່ນດ້ວຍຕົວເອງ ນະ ສຳນັກງານເຂດ ຫຼືທີ່ວ່າການອຳເພີນະເຈົ້າ. ສ່ວນປະເພດທີສອງຈະເປັນການເລືອກຕັ້ງລ່ວງໜ້າໃນເຂດເລືອກຕັ້ງ. ກຸ່ມນີ້ບໍ່ສາມາດລົງທະບຽນອອນລາຍໄດ້ນະເຈົ້າ, ແຕ່ຈະຕ້ອງດຳເນີນການກໍຄື ຜູ້ທີ່ມີສິດເປັນຂ້າລາຊະການ ຫຼືເຈົ້າໜ້າທີ່ທີ່ມີຄຳສັ່ງໃຫ້ປະຕິບັດງານໃນວັນເລືອກຕັ້ງ ຫຼືເປັນຜູ້ທີ່ມີເຫດຈຳເປັນທີ່ຈະຕ້ອງເດີນທາງ ສາມາດຍື່ນດ້ວຍຕົວເກົ່າ ຫຼືມອບອຳນາດທາງໄປລະສະນີນະເຈົ້າ. ແລ້ວກໍຕ້ອງມີເອກະສານສຳຄັນ ກໍຄືຄຳສັ່ງຂອງທາງລາຊະການ ຫຼືວ່າອາດຈະເປັນໜັງສືຮັບຮອງກໍໄດ້ນະເຈົ້າ, ຢືນຢັນວ່າບໍ່ສາມາດໄປໃຊ້ສິດໃນວັນຈິງ ແນບມາໂຕຍນະເຈົ້າ. ຊຶ່ງວິທີການລົງທະບຽນເລືອກຕັ້ງລ່ວງໜ້າຜ່ານແອັບ Smart Vote ພຽງແຕ່ທ່ານເລືອກເມນູກໍລະນີຢູ່ນອກເຂດເລືອກຕັ້ງນະເຈົ້າ, ການເລືອກຕັ້ງ ສສ ກົດເຂົ້າໄປທີ່ນອກເຂດເລືອກຕັ້ງ ແລ້ວກໍເລືອກໄປທີ່ລົງທະບຽນອອນລາຍ. ກໍລະນີຢູ່ຕ່າງປະເທດ ກໍໃຫ້ເລືອກນອກລາຊະອານາຈັກ ແລ້ວກໍລົງທະບຽນອອນລາຍນັ້ນເອງນະເຈົ້າ. ຫຼັງຈາກນັ້ນໃຫ້ທ່ານກຣອກຂໍ້ມູນ ກໍຈະເປັນຂໍ້ມູນສຳຄັນສ່ວນຕົວຂອງເຮົາ ອາທິເຊັ່ນ ເລກບັດປະຊາຊົນ ຫຼືວ່າເລກຫຼັງບັດ, ຊື່ສະກຸນ, ວັນເດືອນປີເກີດ, ລະຫັດປະຈຳບ້ານ ເປັນຕົ້ນນະເຈົ້າ. ຫຼັງຈາກນັ້ນທ່ານຈະສາມາດຕວດສອບ ແລ້ວກໍເລືອກສະຖານທີ່ ລະບຸຈະໂຊຂໍ້ມູນປັດຈຸບັນ ໃຫ້ທ່ານເລືອກຈັງຫວັດ ແລ້ວກໍສະຖານທີ່ທີ່ສະດວກໄປໃຊ້ສິດ ແລ້ວກໍກົດຢືນຢັນການລົງທະບຽນ ແລະ ບາງທ່ານກໍອາດຈະມີການແຄປໜ້າຈໍເອົາໄວ້ ຫຼືວ່າບັນທຶກໄຟລ໌ ເພື່ອເກັບໄວ້ເປັນຫຼັກຖານນະເຈົ້າ. ຊຶ່ງໃນເລື່ອງຂອງການລົງທະບຽນຜ່ານແອັບພລິເຄຊັນ Smart Vote ກໍຖືວ່າສ້າງຄວາມສະດວກສະບາຍສຳລັບພໍ່ແມ່ພີ່ນ້ອງທີ່ບໍ່ສາມາດດຳເນີນການທາງໄປລະສະນີ ຫຼືວ່າຕ້ອງເດີນທາງໄປດ້ວຍຕົວເກົ່າໄດ້ນະເຈົ້າ, ກໍດຳເນີນການຜ່ານໂທລະສັບເຄື່ອນທີ່ຂອງທ່ານໄດ້ເລີຍ. ສ່ວນກໍລະນີທີ່ເຮົາຕ້ອງຍື່ນດ້ວຍຕົວເອງ ຫຼືວ່າດຳເນີນການທາງໄປລະສະນີນະເຈົ້າ, ທ່ານຈະຕ້ອງມີແບບຟອມຄຳຂໍລົງທະບຽນສຳລັບນອກລາຊະອານາຈັກ ແລ້ວກໍມີສຳເນົາບັດປະຊາຊົນ ຫຼືວ່າບັດທາງລາຊະການທີ່ມີຮູບຖ່າຍ ແລ້ວກໍເລກ 13 ຫຼັກຂອງເຮົາ ແລ້ວກໍເຊັນຮັບຮອງສຳເນົາຖືກຕ້ອງໂຕຍນະເຈົ້າ. ແລ້ວກໍກໍລະນີໄປຕ່າງປະເທດ ໃຊ້ສຳເນົາພາສປອດໄດ້ນະເຈົ້າ. ຫຼັງລົງທະບຽນແລ້ວ ບັດນີ້ເຂົ້າໄປລືມຕວດສອບຄວາມຖືກຕ້ອງແຖມເທື່ອໜຶ່ງນະເຈົ້າ ທີ່ລະບົບຕວດສອບລາຍລະອຽດຜູ້ມີສິດເລືອກຕັ້ງ. ຫາກທ່ານຮູ້ຕົວວ່າວັນທີ 1 ກຸມພາພັນ ຫຼືວ່າວັນເລືອກຕັ້ງຈິງ ທ່ານບໍ່ສະດວກກັບໄປເລືອກຕັ້ງທີ່ພູມລຳເນົາ ກໍຂໍໃຫ້ຣີບດຳເນີນການດາວໂຫຼດແອັບ Smart Vote ຫຼືເຂົ້າເວັບໄຊເພື່ອລົງທະບຽນທັນທີ. ດຳເນີນການກ່ອນວັນທີ 5 ມົກກະລາຄົມ 2569 ນະເຈົ້າ, ຄືລົງທະບຽນກ່ອນ 5 ມົກກະລາຄົມ 2569 ນະເຈົ້າ. ກ່ອນທີ່ຈະລາກັນໄປໃນວັນນີ້ນະເຈົ້າ ກໍມີຂ່າວຈາກຜູ້ການລະປູນມາແຈ້ງເຕືອນປະຊາສຳພັນກັນນະເຈົ້າ, ກໍເປັນຂ່າວຈາກ ຜູ້ບັງຄັບການຕຳຫຼວດພູທອນຈັງຫວັດລະປູນ ເພິ່ນກໍແຈ້ງເຕືອນບັນດານັກດື່ມທັງຫຼາຍທີ່ເມົາແລ້ວຂັບນະເຈົ້າ. ກໍສຳລັບການລົດອຸບັດຕິເຫດ ແລ້ວກໍເປັນການສ້າງຄວາມປອດໄພບົນທ້ອງຖະໜົນນະເຈົ້າ ໃຫ້ກັບພີ່ນ້ອງຊາວລະປູນເຮົາ ແລ້ວກໍນັກທ່ອງທ່ຽວໃນຫ່ວງຂອງເທດສະການປີໃໝ່ປີ 2569 ນະເຈົ້າ. ທ່ານຜູ້ການຈັງຫວັດລະປູນເພິ່ນກໍເຕືອນວ່າ ເຈີ ຈັບ ປັບທຸກລາຍນະເຈົ້າ. ແລ້ວກໍໃນກໍລະນີທີ່ເມົາແລ້ວຂັບ ທຳໃຫ້ຜູ້ອື່ນໄດ້ຮັບບາດເຈັບ ຫຼືແມ້ກະທັ່ງເສຍຊີວິດ ກໍຈະມີອັດຕາໂທດຈຳຄຸກສູງສຸດ 10 ປີ ແລ້ວກໍປັບ 200,000 ບາດນະເຈົ້າ. ດັ່ງນັ້ນ ໃນຊ່ວງຂອງເທດສະການວັນສຳຄັນ ໃນຊ່ວງຂອງຫ້ວງປີໃໝ່ 2569 ນີ້ນະເຈົ້າ ກໍຂໍໃຫ້ທຸກທ່ານດູແລຕົວເກົ່າໃຫ້ດີໆ. ເມົາໄດ້ ແຕ່ວ່າເມົາແລ້ວຕ້ອງບໍ່ຂັບນະເຈົ້າ ເພື່ອຄວາມປອດໄພຂອງຕົວທ່ານເອງ ແລ້ວກໍຜູ້ໃຊ້ລົດໃຊ້ຖະໜົນທ່ານອື່ນໂຕຍນະເຈົ້າ. ກໍເປັນການຝາກແຈ້ງປະຊາສຳພັນມາຈາກທ່ານຜູ້ບັງຄັບການຕຳຫຼວດພູທອນຈັງຫວັດລະປູນນະເຈົ້າ ຫຼືທ່ານໃດທີ່ພົບເຫດດ່ວນ ເຫດຮ້າຍ ເຫດອຸບັດຕິເຫດສຸກເສີນຕ່າງໆ ກໍໂທໄດ້ທີ່ເບີ 191 ນະເຈົ້າ. ເຈົ້າ ສຳລັບວັນນີ້ເວລາສຽງຕາມສາຍຈາກເທດສະບານຕຳບົນບ້ານກາງກໍໄດ້ໝົດລົງແລ້ວ. ຕ້ອງຂໍຂອບພະຄຸນພໍ່ແມ່ພີ່ນ້ອງທຸກທ່ານທີ່ໄດ້ຕິດຕາມຮັບຟັງ. ວັນນີ້ຂ້າເຈົ້ານາງສາວພິມພິສາ ທາຊາວ ຜູ້ປະກາດ ກໍຕ້ອງຂໍລາໄປກ່ອນ. ປະກັນໄດ້ໃໝ່ໃນວັນຈັນນະເຈົ້າ. ສຳລັບວັນນີ້ ສະຫວັດດີເຈົ້າ.